ພີ່ນ້ອງ ອັນນີ້ຄືເຮືອນປວກເດີ. ອັນນີ້ ນີ້ ບ່າວດອນຂຸດເອົານະ. ເຮືອນຕິ? ອັນນີ້ເຮືອນ ເຮືອນແມ່ມັນເດ້ ນີ້ ເຮືອນແມ່ມັນນີ້ ເຫັນບໍ່? ນີ້ຂຸດເອົາໃນໂພນນີ້. ດຽວໄປເບິ່ງກັນວ່າມັນຊິມີແມ່ບໍ່. ເອີຍ ຈະເບິ່ງ ຈະເບິ່ງ. ເຮີ້ຍ ໃສແມ່? ໃສວະ? ມີບໍ່ວະ? ນີ້ ວ້າວ ເອົາໄປເຮັດຫຍັງ? ກິນແຫຼະເນາະ. ນີ້ ອັນນີ້ຄືແມ່ປວກ ຫຼືວ່າພະຍາປວກເນາະ. ຖ້າເກີດວ່າເຮົາເອົາແມ່ໂຕນີ້ໄປແລ້ວ ປວກໂພນນີ້ມັນກະຊິຍ້າຍ ມັນຊິບໍ່ເຮັດໂພນອີກເນາະ. ມັນກະຊິໄປຫາເຮັດ ແບບວ່າໄປຫາເຮັດໂພນໃໝ່. ເປັນຫຍັງ? ເພາະວ່າເຮົາເອົາແມ່ພະຍາມັນໄປແລ້ວເດ້. ພະຍາປວກ. ເອີ ໂອ້ເດ້ ເບິ່ງນີ້ ເບິດໃນໂພນອັນນີ້ມາລ້ຽງໂຕດຽວອັນນີ້ເນາະ ເຮັດໃຫ້ໂຕນີ້ກາຍເປັນແບບວ່າ ແມ່ນ ອ້ວນເນາະ. ເບິດໃນໂພນນີ້ໄປຫາຂອງກິນມາລ້ຽງໂຕດຽວນີ້ ມາລ້ຽງໂຕດຽວ ເຮັດໃຫ້ປວກ ເຮັດໃຫ້ໂຕນີ້ກະອ້ວນກວ່າໝູ່ ເຂົາເອີ້ນວ່ານາງພະຍາປວກ. ນີ້ໄງ ເຫັນໄໝ? ໂຄດອະລ່ອຍພີ່ນ້ອງເອີຍ. ເອີຍ ເອີຍ ເຈົ້າເດີ ເອີຍ ເຈົ້າເດີ ເຈົ້າເດີ ເອີຍ ເຫັນບໍ່ ຫົວນ້ອຍໆໂຕ ຕິ ແບບນີ້ບໍ່? ອັນນີ້ແຫຼະແມ່ປວກ. ເຮົາກໍໄອ້ຮູ້ໄອ້ຄວາມເປັນມາຂອງໂພນປວກ. ເອີ ຖ້າເຮົາເອົາແມ່ມັນໄປແລ້ວ ມັນກໍຊິບໍ່ເຮັດໂພນອີກ. ບັດນີ້ມັນກໍໄປເຮັດຮັງໃໝ່ ແລ້ວກໍລ້ຽງໂຕໃໝ່ຕໍ່. ແມ່ນ ກໍຊິຫາພະຍາໂຕໃໝ່. ໂພນນີ້ກໍຄືມັນບໍ່ເຮັດອີກແລ້ວ.